ຢູ່ອັນສະຫວັນນະເຂດ. ຢູ່ສະຫວັນນະເຂດເນາະ. ໂດຍ ໂອເຄ ດັ່ງນັ້ນ ຈັນດາລາຕັ້ງໃຈຟັງດີໆ ຟັງສຽງອ້າຍຕ້າດີໆເດີ ວ່າຄີເວີດນ້ອງແມ່ນຫຍັງ. ໃຈເຢັນໆ ບໍ່ຕ້ອງຕື່ນເຕັ້ນ. ຫົວໜ້າຄອບຄົວ ຫົວໜ້າຄອບຄົວ ຕອບຕາມຄວາມເຂົ້າໃຈເລີຍ 30 ວິນາທີ ເລີ່ມ. ຢາກເປັນ ໂອ້ຍ ຕື່ນເຕັ້ນເນາະ. ຄ່ອຍໆ ເວົ້າມາເລີຍ. ຫົວໜ້າຄອບຄົວ ກະເກັ່ງຫຼາຍ ແລ້ວກະຖ່າຍຄລິບ ແລ້ວກະໄລຟ໌ສົດຫຼາຍເນາະທຸກຄົນເນາະ. ແລ້ວກະ ແລ້ວບາງຄົນເຂົາເບິ່ງຫຼາຍໆເດ້ ແລ້ວແບບເຂົາກໍຊື້ຊູນຳຈັນດາລາ ແລ້ວກໍຊື້ເສື້ອອີກ. ຫົວໜ້າຄອບຄົວກໍຕ້ອງໄດ້ດູແລຄອບຄົວແມ່ນບໍ່? ໂດຍ ຂາຍເຄື່ອງຂາຍຂອງ. ແມ່ນ. ໂອເຄ ອ້າຍຍົມຂໍຄຳຖາມ. ຈັນດາລາ ຂໍຖາມແດ່ ຮູ້ສຶກຈັ່ງໃດກັບການມາປະກວດປີນີ້? ຮູ້ສຶກຢາກເປັນມິສເຕີ 30 ວິນາທີ ເລີ່ມ. ໂດຍ ອ້າຍຍົມກໍຕື່ນເຕັ້ນພໍອ້າຍຍົມ. ຮູ້ສຶກຢາກເປັນອັນມິສເຕີລາວ. ຢາກເຮັດຫຍັງອີກ? ມີຄວາມຮູ້ສຶກແນວໃດ? ດີໃຈບໍ່? ດີໃຈບໍ່ ຫຼືຕື່ນເຕັ້ນ? ດີໃຈ ດີໃຈຫຼາຍ. ໄດ້ມາມື້ນີ້ດີໃຈແຮງແມ່ນບໍ່? ດີໃຈຫຼາຍ. ໂອເຄ ດີໃຈຫຼາຍ ແບບເຮົາຢາກມາປະກວດ. ໂອເຄ ອ້າຍກໍດີໃຈທີ່ນ້ອງມາປະກວດ. ເອົາລະ ຕອນນີ້ຄະນະກຳມະການພ້ອມບໍ່? ຄ່ອຍໆຖາມໄປພ້ອມໆກັນເນາະ. ໃຜກ່ອນ? ໃຜກ່ອນດີ? ອອດເນາະ. ສະບາຍເລີຈັນ. ອີ່ມະຄົນ ໂອເຄ ກູມະບັນຍໍ 2 ນາທີ ເຢຕັດເກີດຈາມເບີລະ ເຢກໍຕັດເກີດລະເຕຈິເບືອນຕຸກູດ ທັອບ 18 ປີເກີ. ຂໍອ້າຍນັບ 2 ນາທີກ່ອນ. ໂອເຄ 2 ນາທີ ເລີ່ມ. Sorry. ເຢຕັດເກີດບໍ່ລະ ເຢຈິເບືອນກູດທັອບ 18 ປີກີ. ລະໂອກະຈູກຸນເມືອນເຢ ຈູກຸນເມືອນໂອ. ໂອເຄ ສູ້ໆ. ໂອເຄ ອ້າຍເພັດ. ຈານ ຄືບໍ່ອ່ອງມານຳ? ສະອອງລະຢູ່ສະຫວັນນະເຂດ. ລາວບໍ່ມາເຊຍບໍ່? ຍັງເທື່ອ ເຂົ້າຮອບກ່ອນເນາະ. ໂດຍ ຄັນໄດ້ເປັນມິສເຕີຢູນິເວີສນະ ຄັນໄດ້ເປັນມິສເຕີຢູນິເວີສ ໂດຍ ຊິເອົາຫຍັງໄປໃຫ້ອ່ອງ? ເອົາອັນມົງ. ເອົາມົງ. ແລ້ວໃຜຕໍ່? ໂດຍ ສະບາຍດີນ້ອງຈັນ ຖ້ານ້ອງໄດ້ເຂົ້າຮອບ 18 ຄົນລະ ຊິບອກພໍ່ບອຍວ່າຈັ່ງໃດ? ຢາກມາປະກວດອີກ. ຢາກມາປະກວດອີກ. ຍັງປະກວດຢູ່ລູກ. ມີໃຜອີກຕື່ມ? ໂອເຄ ອາທິດ. ຖ້າເຈົ້າເລືອກລະຫວ່າງກິຊານກັບພໍ່ບອຍ ເຈົ້າຕ້ອງເລືອກໜຶ່ງຄົນ ເຈົ້າຈະເລືອກໃຜ ເພາະຫຍັງ? ໂອ້ຍຕາຍ ຈົນສະເອິກ ເຫັນບອຍເມື່ອກີ້ນີ້. ບອຍ. ຕໍ່ຈາກອາທິດ ເຈົ້າຮັກ ເລືອກໃຜເກາະ? ເລືອກໃຜ? ເລືອກພໍ່ບອຍກັບອ້າຍກິຊານສອງຄົນ. ບໍ່ ເອົາຄົນດຽວ ຄົນດຽວ. ເອົາຄົນດຽວ. ເອົາພໍ່ບອຍ. ເອົາພໍ່ບອຍ. ແມ່ນ. ແປວ່າບໍ່ຮັກອ້າຍກິຊານ. ແຕ່ວ່າພໍ່ບອຍລາວເປັນຄົນໃຈດີ. ມີຫຍັງລາວກໍໃຫ້. ເຫັນບໍ່? ແມ່ນ. ເມື່ອກີ້ນີ້ມີໃຜຖາມຕໍ່? ໂອເຄ ຈິ. ຈັນ ຢາກເປັນມິສເຕີຢູນິເວີສຫຼາຍໜ້ອຍປານໃດ? ບໍ່ໄດ້ປານໃດນະ. ໂດຍ. ໂອ້ ສ່ຳພຸ້ນ. ຈັນດາລາ ມີຫຍັງຢາກບອກກັບຄົນທາງບ້ານບໍ່? ຂໍໃຫ້ FC ເປັນກຳລັງໃຈນ້ອງຈັນດາລາແດ່ເດີ. ໂອ້ ໂອເຄ ເກັ່ງໆໆໆ ໂອເຄ ໝົດເວລາ ຂອບໃຈຫຼາຍໆ ນ້ອງຈັນດາລາ ຂໍໃຫ້ນ້ອງໂຊກດີເດີ. ໂອ້ ວ້າວ ຕອນນີ້ຄົບໝົດແລ້ວທັງໝົດທຸກ